ຮໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ພວກເຮົາກໍມີຂ່າວກ່ຽວກັບຄົນລາວມາເລົ່າໃຫ້ທຸກຄົນໄດ້ຟັງອີກແລ້ວເນາະພີ່ນ້ອງ. ແລ້ວກໍຍັງມີອີກຫຼາຍໆຂ່າວ ເຮົາກໍຊິທະຍອຍເລົ່າໃຫ້ທຸກຄົນໄດ້ຟັງວ່າ ເຫດການທີ່ມັນເກີດຂຶ້ນມັນມີຫຍັງແດ່ເນາະພີ່ນ້ອງເນາະ. ອັນນີ້ແມ່ນເຫດການທີ່ເກີດຂຶ້ນກ່ຽວກັບຄົນລາວເຮົາທີ່ຖືກຈັບກຸມ ຄືຫຼາຍໆຄົນທີ່ໄປສະເໜີຕົວ ບາງຄົນທີ່ໄປແລ້ວ ເຈົ້າໜ້າທີ່ໄອສ໌ເພິ່ນກໍປ່ອຍຄືນມາ, ໄປສາມເທື່ອເພິ່ນກໍປ່ອຍຄືນມາ, ບາງຄັ້ງໄປເທື່ອທີສີ່ ເຈົ້າໜ້າທີ່ໄອສ໌ເພິ່ນກໍເອົາໄວ້ເລີຍເນາະ. ແມ່ນໆ. ອັນນີ້ແມ່ນຖ້າຫາກວ່າຄົນໃດທີ່ຍັງບໍ່ພ້ອມເນາະ, ຄົນໃດທີ່ຍັງບໍ່ພ້ອມ ກໍຖືວ່າກໍບໍ່ຟ້າວໄປເທື່ອເນາະ. ຄັນຍັງບໍ່ພ້ອມ ຄັນຍັງບໍ່ພ້ອມທີ່ແບບວ່າຈະຖືກເຈົ້າໜ້າທີ່ໄອສ໌ ແບບວ່າເຮົາບໍ່ຮູ້ເດ້ ບາງເທື່ອເຮົາໄປແລ້ວ ເຂົາເອົາເຮົາໄວ້ກໍມີ. ເພາະສະນັ້ນ ກ່ອນທີ່ເຮົາຈະໄປ ເຮົາຕ້ອງຕັດສິນໃຈໃຫ້ມັນຄັກວ່າ ໂອ້ ເຮົາພ້ອມແລ້ວທີ່ເຮົາຈະໄປສະເໜີຕົວເນາະ. ໃນກໍລະນີທີ່ເຮົາບໍ່ພ້ອມ ໝາຍຄວາມວ່າເຮົາອາດຈະບໍ່ມີຍາດຕິພີ່ນ້ອງຢູ່ເມືອງລາວ ບໍ່ມີສະປອນເຊີ ກໍອາດຈະຄິດຍາກວ່າໄປແລ້ວ ເຮົາຊິໄປຢູ່ໃສ ເຮົາຊິໄປຢູ່ກັບໃຜ ໃຜຊິເປັນສະປອນເຊີເຮົາ. ອັນນີ້ຕອນທີ່ເຮົາຍັງບໍ່ທັນໄດ້ໄປສະເໜີຕົວ ເຮົາກໍຕ້ອງຊອກຄົນທີ່ຈະມາປະກັນເຮົາເອົາໄວ້ລ່ວງໜ້າ ວາງແຜນໄວ້ລ່ວງໜ້າວ່າໃຜຈະເປັນສະປອນເຊີເຮົາ. ກໍຄືຕົວຢ່າງເຄສຂອງ FC ຂອງເຮົາເນາະ ແມ່ນ ທີ່ລາວ ດຽວນີ້ລາວກຳລັງຖືກຕຳຫຼວດໄອສ໌ຈັບລາວໄວ້ຢູ່ໃນສະຫະລັດອາເມລິກາ. ກ່ອນລາວຊິຖືກຈັບ ລາວກໍຕິດຕໍ່ຍາດຕິພີ່ນ້ອງ ລາວມີລູກມີຫຼານຢູ່ແຖວວຽງ ແລ້ວກໍລາວມີນ້ອງຮັກຢູ່ແຖວສະຫວັນ. ແມ່ນ. ບັດນີ້ວ່າລາວກໍບອກວ່າ ຖ້າຫາກລາວຖືກຈັບ ລາວກໍຕິດຕໍ່ຫາຜູ້ນັ້ນ ຕິດຕໍ່ຫາຜູ້ນີ້ໄວ້. ແມ່ນໆ ໂດຍທີ່ລາວເຮັດອັນນ່າ group call ເນາະ ລາວໃຫ້ເຮົາເວົ້າທັງກັບນ້ອງຮັກລາວຢູ່ທີ່ເມືອງລາວ. ນ້ອງຮັກນີ້ແມ່ນຮູ້ຈັກກັນຜ່ານເຟສບຸກເນາະ ໃນໂລກອອນລາຍ. ຫຼັງຈາກຮູ້ຈັກແລ້ວກະ ເຂົາເຈົ້າກະທຳຄວາມຄຸ້ນເຄີຍນຳກັນມາເປັນເວລາ 2 ປີເນາະ ທີ່ຮູ້ຈັກຮັກແພງແບ່ງປັນກັນ. ແລ້ວຫຼັງຈາກນັ້ນລາວກະໂທບອກນ້ອງຮັກລາວໃຫ້ຮູ້ຈັກຊ່ອງອຸນີເທັກຊັສ. ລາວກະບອກວ່າ ຖ້າຫາກວ່າມັນເກີດຫຍັງຂຶ້ນກັບຂ້ອຍ ຖ້າຫາກວ່າຂ້ອຍຖືກເຈົ້າໜ້າທີ່ໄອສ໌ຈັບຕົວໄປ ແລ້ວຖືກສົ່ງເມືອຍັງປະເທດລາວ ໃຫ້ເຈົ້າຕິດຕໍ່ຫາສອງຜົວເມຍນີ້ເດີ. ຖ້າຫາກວ່າມີຫຍັງ ຂໍຄວາມຊ່ວຍເຫຼືອນຳເພິ່ນ ຂໍຄຳແນະນຳຈາກເພິ່ນ. ອັນນີ້ແມ່ນລາວວາງແຜນໄວ້ກ່ອນລ່ວງໜ້າວ່າ ຖ້າຫາກລາວຖືກຈັບ ລາວຈະເຮັດແບບໃດ ແລະ ລາວກໍຕຽມເອກະສານ ລາວກໍຂໍໃບຢັ້ງຢືນການຮັບປະກັນຕົວຈາກພວກເຮົາ. ເຮົາກໍໄດ້ສົ່ງໄປໃຫ້ນ້ອງຮັກລາວຢູ່ທີ່ເມືອງລາວ ຕຽມພ້ອມໄວ້ ຖ້າຫາກວ່າລາວຖືກສົ່ງເມືອເມືອງລາວມື້ໃດ ແມ່ນໃຫ້ນ້ອງຊາຍປະກອບເອກະສານ ແລ້ວກໍໄປປະກັນຕົວເອົາລາວນັ້ນເອງ. ອັນນີ້ກໍເປັນຈຸດດີອີກຈຸດໜຶ່ງ ແມ່ນ ທີ່ລາວຕຽມພ້ອມ ເພາະວ່າລາວພ້ອມແລ້ວທີ່ລາວຈະໄປໃຊ້ຊີວິດຢູ່ລາວໃນໄວກະສຽນ. ແມ່ນເນາະ ເພາະວ່າຈະເຈີບາງສິ່ງບາງຢ່າງທີ່ເຮົາຄາດບໍ່ເຖິງເນາະ. ແມ່ນໆໆ ອັນນີ້ແມ່ນເຮົາໄດ້ແນະນຳລາວໄປຫຼາຍຢ່າງ. ແນະນຳເລື່ອງໜຶ່ງ ຄັນສົມມຸດວ່າເຮົາບໍ່ຮູ້ຈັກໃຜເລີຍ ເຮົາອາດຈະໄປຖືກສະແກມເມີ ຫຼືວ່າຖືກມິດສາຊີບທີ່ວ່າຫຼອກລວງກ່ຽວກັບການຍື່ນໃບຄ້ຳປະກັນນັ້ນເອງເນາະ. ບາງຄົນກໍອາດຈະຖືກມິດສາຊີບຮຽກຮ້ອງເອົາຄົນລະ 1000 ດອນ 2000 ດອນ 3000 ດອນ. ອັນທີ່ເຮົາໄດ້ຍິນຜ່ານມານີ້ ມີຄົນມາເລົ່າໃຫ້ຟັງ 10,000 ກໍມີເນາະ. ແມ່ນ ອັນນີ້ເຮົາກໍບໍ່ຢາກໃຫ້ຖືກ ແລະ ອີກຢ່າງໜຶ່ງກໍໂຊກດີ FC ຂອງເຮົາຄົນນີ້ລາວຕຽມພ້ອມ ແລະ ລາວກໍຕິດຕາມເຮົາ ຄລິບເຮົາຕະຫຼອດ ແລະ ລາວກໍຮູ້ອີກວ່າຜູ້ໃດເປັນສະແກມເມີ ແບບວ່າໃຜຊິມາຫຼອກລາວ ຫຼອກລາວບໍ່ໄດ້ແລ້ວ ເພາະວ່າລາວຮູ້ແລ້ວ. ເຮົາກໍໄດ້ເວົ້ານຳເພິ່ນເດ້. ແມ່ນໆ ໄດ້ເວົ້ານຳນ້ອງຊາຍລາວຢູ່ທີ່ຢູ່ລາວ ແມ່ນ ລາວກໍໂທມາປຶກສາວ່າ ຄົນຜູ້ນີ້ວ່າຈ່າຍເງິນເທົ່ານັ້ນເທົ່ານີ້. ແມ່ນໆ ເຮົາກໍເລີຍວ່າມັນເປັນໄປບໍ່ໄດ້ ແມ່ນ ເຈົ້າຊິຈ່າຍຫຼາຍປານນັ້ນ. ແມ່ນໆໆ ເພາະສະນັ້ນກໍຍັງດີວ່າທີ່ລາວມາໂທປຶກສາເຮົາເນາະ. ແມ່ນ ເຮົາກໍເລີຍໃຫ້ຄຳແນະນຳໄປ. ແມ່ນແລ້ວ ແລະ ອີກຢ່າງໜຶ່ງ ເຈົ້າໂຕເພິ່ນເອງຕອນນີ້ແມ່ນກຳລັງລໍຖ້າການຖືກສົ່ງເມືອຍັງປະເທດລາວ. ເພິ່ນກໍຮູ້ ເພາະວ່າເພິ່ນເບິ່ງຄລິບເຮົາ ຕິດຕາມເຮົາມາຕະຫຼອດ ຖືວ່າແມ່ນເປັນບິກແຟນກໍວ່າແມ່ນເນາະ. ແມ່ນ ແລະ ເພິ່ນກໍຮູ້ຈັກຕຽມຕົວ ເວລາໄປຮອດເມືອງລາວແລ້ວຕ້ອງເຮັດແນວໃດ ເພາະວ່າເພິ່ນຕຽມພ້ອມ. ແຕ່ວ່າສຳລັບຄົນໃດທີ່ຍັງບໍ່ທັນໄດ້ຕຽມພ້ອມ ອັນນີ້ກະຄວນພິຈາລະນາ ຄວນຄິດເນາະ. ແຕ່ວ່າຖ້າຫາກວ່າໃຜຍັງບໍ່ພ້ອມທີ່ຊິຕັດສິນໃຈ ໄປຫາເຈົ້າໜ້າທີ່ໄອສ໌ເພື່ອໄປສະເໜີຕົວ ໃນຂະນະທີ່ຕອນຍັງມີເວລາຢູ່ສະຫະລັດອາເມລິກາ. ອັນນີ້ເຮົາກໍຢູ່ໄປຈົນຮອດນາທີສຸດທ້າຍ ທອນເງິນເນາະ. ຢ່າງໜ້ອຍເຮົາກໍຍັງໄດ້ມີເວລາທອນເງິນໃຫ້ໄດ້ຫຼາຍທີ່ສຸດ ແລະ ອີກຢ່າງໜຶ່ງຍັງໄດ້ຢູ່ກັບຄອບຄົວ ຢູ່ກັບລູກກັບເມຍເນາະ. ແລ້ວບາງຄົນທີ່ມີ work permit work permit ກໍບໍ່ສາມາດຕໍ່ໄດ້ລະປັດຈຸບັນນີ້ເນາະ ເພາະວ່າເຈົ້າໜ້າທີ່ໄອສ໌ເຂົາເຈົ້າກໍເຂັ້ມງວດ ເຂົາເຈົ້າບໍ່ຕໍ່ບັດເຮັດວຽກໃຫ້. ໃນຂະນະທີ່ເຮົາບໍ່ໄດ້ໄປເຮັດລາຍເຮັດການ ຢ່າງໜ້ອຍເຮົາກໍຍັງເປັນອີກແຮງໜຶ່ງທີ່ຊ່ວຍເຫຼືອຄອບຄົວ ອາດຈະໄປເຮັດວຽກກິນເງິນສົດບໍ່ ຫຼືບໍ່ຊັ້ນກໍໄດ້ຊ່ອຍເມຍ ແບ່ງເບົາພາລະໃຫ້ເມຍ ເພື່ອທີ່ເມຍຈະໄດ້ໄປເຮັດການ ເຮົາກໍໄປສົ່ງລູກ ຈັ່ງຊີ້ເນາະ. ຢ່າງໜ້ອຍກໍໃຊ້ເວລາໃຫ້ມັນຄຸ້ມຄ່າທີ່ສຸດຢູ່ກັບຄອບຄົວ ກ່ອນທີ່ເຮົາຈະຕັດສິນໃຈໄປສະເໜີຕົວຕໍ່ເຈົ້າໜ້າທີ່ໄອສ໌ ຫຼືບໍ່ ເຮົາກໍຢູ່ໄປຈົນນາທີສຸດທ້າຍເນາະ. ຄັນສົມມຸດວ່າມື້ໃດທີ່ໄອສ໌ເຂົາເຈົ້າມາເຄາະປະຕູ ມື້ນັ້ນເຮົາກໍບໍ່ໄດ້ຕົກໃຈ ເຮົາຖືວ່າເຮົາພ້ອມແລ້ວທີ່ຈະໄປກັບເຂົາ. ອັນນີ້ແລ້ວແຕ່ເຮົາກໍບໍ່ຕັດສິນໃຈເອົາເນາະ ເຮົາກໍມີແຕ່ ແມ່ນ ອັນນີ້ແມ່ນຄຳຄິດຄຳເຫັນສ່ວນຕົວຂອງແມ່ບ້ານ ແຕ່ວ່າຖ້າຫາກວ່າຜູ້ໃດທີ່ແບບວ່າຄິດວ່າ ໂອ້ ຟັງແລ້ວມັນສົມເຫດສົມຜົນ ອັນນີ້ກໍເອົາໄປພິຈາລະນາເອົາເນາະ. ຢ່າງໜ້ອຍເຮົາກໍຍັງໄດ້ຢູ່ນຳຄອບຄົວ ໃຊ້ເວລາໃຫ້ມັນຄຸ້ມຄ່າຫຼາຍທີ່ສຸດ. ອັນນີ້ກໍເປັນອີກເລື່ອງໜຶ່ງທີ່ເຮົາເອົາມາເລົ່າໃຫ້ຫຼາຍໆຄົນໄດ້ຟັງ. ແຕ່ວ່າເລື່ອງຕໍ່ໄປກໍຈະເປັນເລື່ອງທີ່ວ່າ ເລື່ອງນີ້ມັນເປັນເລື່ອງທີ່ແບບວ່າ ຄັນຜູ້ໃດໄດ້ຍິນໄດ້ຟັງແລ້ວກໍຄືຊິຂອງຂຶ້ນເນາະ ເພາະວ່າມີຄົນອາເມລິກາ ລາວຮັບສະໝັກຄົນງານມາທາສີບ້ານ. ຄົນງານນັ້ນກໍເປັນຄົນຕ່າງຊາດເນາະ ເປັນຄົນສະເປນິດທີ່ຮັບຈ້າງມາທາສີ. ຫຼັງຈາກຮັບຈ້າງຄົນງານມາທາສີບ້ານແລ້ວ ລາວກໍເລີຍໄປເອີ້ນເອົາຕຳຫຼວດ ແລະ ໄປເອີ້ນເອົາເຈົ້າໜ້າທີ່ໄອສ໌ນັ້ນມາຈັບ. ແມ່ນ ເນາະ ອັນນີ້ມັນເປັນຕາເຫຼືອໃຈເດ້ ເພາະວ່າທີ່ຜ່ານມາເຮົາກໍເຄີຍເຮັດຄລິບນີ້ອອກໄປ ອັນນັ້ນແມ່ນໄປເອີ້ນຊ່າງມາແປງຫຼັງຄາ ຫຼັງຈາກແປງຫຼັງຄາແລ້ວລຽບຮ້ອຍແລ້ວ ບໍ່ຢາກຈ່າຍເງິນເຂົາ ແລ້ວກໍໄປເອີ້ນຕຳຫຼວດ ໄປເອີ້ນເຈົ້າໜ້າທີ່ໄອສ໌ເນາະ ມາຈັບ. ອັນນີ້ຄ້າຍໆແບບເພິ່ນກໍວາງແຜນຄ້າຍໆແບບຄືກັນ ແບບສຸດແລ້ວນີ້ ແມ່ນ ບໍ່ອີ່ຕົນແບບມະນຸດຄືກັນເລີຍ. ແມ່ນ ບໍ່ມີຄວາມເປັນມະນຸດສະທຳວ່າຊັ້ນຊະເນາະ ບໍ່ມີນ້ຳໃຈ ບໍ່ມີຄວາມອີ່ຕົນເຊິ່ງກັນແລະກັນ ແລະ ບໍ່ເຂົ້າໃຈວ່າຄົນທີ່ເຂົາເຈົ້າມາເນາະ ເຂົາກໍເຮັດວຽກບໍລິສຸດ ເຂົາກໍມາຮັບຈ້າງໃຊ້ເຫື່ອໃຊ້ແຮງ ກໍບໍ່ນຶກບໍ່ຝັນວ່າຄົນລູກຄ້າເນາະ ຊິເປັນຄົນທີ່ໄປແຈ້ງເຈົ້າໜ້າທີ່ໄອສ໌ມາຈັບເນາະ. ອັນນີ້ມັນກໍເກີດເຫດການແບບນີ້ຂຶ້ນຫຼາຍໆເມືອງ ຫຼາຍໆລັດ ເພາະວ່າປັດຈຸບັນນີ້ມັນມີການຄ້າຍຄືພວກທີ່ວ່າແບ່ງແຍກສີຜິວເນາະ ພວກທີ່ເຂົາເຈົ້າບໍ່ມັກຄົນເອເຊຍ ບໍ່ມັກຄົນລາຕິໂນ ບໍ່ມັກຄົນສະເປນິດ ອັນນີ້ກໍມີ ເພາະວ່າມັນເປັນການເກີດການແບ່ງແຍກໃນສັງຄົມກັນເກີດຂຶ້ນ ເຂົາເຈົ້າເບິ່ງເຮົາອີກໃນລັກສະນະໜຶ່ງ. ເພາະສະນັ້ນແຫຼະ ຖ້າຫາກວ່າຜູ້ໃດໄປເຮັດວຽກກິນເງິນສົດ ຫຼືວ່າໄປຕາມຖະໜົນຫົນທາງ ອັນນີ້ກໍຕ້ອງໄດ້ລະວັງ. ແມ້ກະທັ່ງເນເບີ ຫຼືວ່າຄົນເພື່ອນບ້ານເຮົາເອງ ອັນນີ້ເຮົາກໍຕ້ອງໄດ້ລະວັງ. ຕໍ່ໜ້ານີ້ເຂົາອາດຈະເວົ້າດີ ແຕ່ວ່າໃນໃຈເຮົາກໍບໍ່ຮູ້ວ່າເຂົາຄິດອີ່ຫຍັງຢູ່. ບາງເທື່ອເຂົາບໍ່ມັກເຮົາກໍມີ. ແມ່ນໆ. ເອົາ ສຳລັບເລື່ອງຕໍ່ໄປ ສຳລັບ deportee ຖືກສົ່ງກັບປະເທດນັ້ນປະເທດນີ້ເນາະ ວ່າວິທີເຂົາເຈົ້າໃສ່ກັບມືກັບແຂນໃສ່ໂສ້ນະ ເຮົາກໍມີພາບໃຫ້ເບິ່ງເນາະ. ແມ່ນ ເຮົາມີພາບບັນຍາກາດມາໃຫ້ເບິ່ງວ່າຂັ້ນຕອນຂອງເຈົ້າໜ້າທີ່ໄອສ໌ ເວລາເຂົາເຈົ້າສົ່ງຄົນທີ່ຢູ່ສະຫະລັດອາເມລິກາແບບບໍ່ຖືກຕ້ອງຕາມກົດໝາຍ ຫຼືວ່າຄົນລັກລອບເຂົ້າເມືອງ ຫຼືວ່າຄົນເຄີຍມີຄະດີເນາະ ການເນລະເທດບຸກຄົນເຫຼົ່ານີ້ ຂັ້ນຕອນມັນເປັນແນວໃດ ໜ້າຕາເປັນແນວໃດ. ເຮົາໄດ້ຍິນແຕ່ວ່າ deportee ຄົນລາວເຮົາ ຄົນລາວທີ່ຖືກສົ່ງກັບບ້ານ ທີ່ເຂົາເຈົ້າໃສ່ກະລັບມື ໃສ່ກະລັບຂາ ໃສ່ໂສ້ ວ່າຊັ້ນຊະເນາະ ວ່າມັນເປັນແນວໃດ. ແມ່ນແລ້ວ ຄິດເບິ່ງ ນັ່ງຍົນ 30 40 ຊົ່ວໂມງ ແຕ່ອາເມລິກາໄປຮອດລາວ. ແມ່ນ. ທີ່ເຂົາເຈົ້າຖືກໂສ້ໃສ່ມື ຮັດໃສ່ແອວ ໃສ່ຂາພ້ອມ. ແມ່ນ. ເຮົາຊິນັ່ງ ເຮົາຊິລຸກຢືນໄປໃສກໍບໍ່ໄດ້ ບັດນີ້ຖືກເຂົາເຈົ້າຄຸມໃຫ້ນັ່ງຢູ່ໝ່ອງເກົ່າຕະຫຼອດ. ແມ່ນ ເຮົາກໍບໍ່ຮູ້ວ່າຍົນແຕ່ລະລຳນີ້ມັນຊິຄືກັນບໍ່ ອັນນີ້ ແຕ່ວ່າມັນກໍອາດຈະເປັນພາບບັນຍາກາດຕົວຢ່າງທີ່ເຮັດໃຫ້ເຮົາວາດພາບເຖິງວ່າ ເວລາຄົນລາວເຮົາຖືກສົ່ງກັບເມືອຍັງປະເທດລາວ ທີ່ຂີ່ຍົນຫຼາຍຊົ່ວໂມງ ນັ່ງຍົນຫຼາຍຊົ່ວໂມງນັ້ນເປັນແບບໃດ. ອັນນີ້ກໍເປັນພາບບັນຍາກາດທີ່ເຈົ້າໜ້າທີ່ໄອສ໌ສົ່ງຄົນກັບຄືນໄປຍັງປະເທດຮອນດູຣັສນັ້ນເອງເນາະ. ເຮົາເຫັນພາບລະກໍເປັນຕາໜ້າອີ່ໂຕນເນາະ ແຕ່ວ່າມັນກໍຈຳເປັນເນາະ ເພາະວ່າເພື່ອຄວາມປອດໄພຂອງທຸກຄົນຢູ່ໃນເຄື່ອງບິນ ແລະກໍຄວາມປອດໄພຂອງເຈົ້າໜ້າທີ່ໄອສ໌ຢູ່ເທິງຍົນ ເພາະວ່າເຮົາກໍບໍ່ຮູ້ວ່າແຕ່ລະຄົນ ຈິດໃຈຂອງແຕ່ລະຄົນນັ້ນເປັນແນວໃດ. ບາງຄົນເຂົ້າໄປນັ່ງຢູ່ເທິງຍົນລະຢາກຮ້າຍກໍມີ ກໍຄືຄົນລາວເຮົາມາເລົ່າໃຫ້ຟັງທີ່ເຂົາເຈົ້າເດີນທາງເນາະ ເວລາເຮົາຊິລຸກ ເຈົ້າໜ້າທີ່ເຂົາບອກໃຫ້ນັ່ງລົງ ເຂົາບັງຄັບໃຫ້ເຮົານັ່ງ ບໍ່ໃຫ້ເຮົາຢືນ. ບັດນີ້ເພິ່ນໃຈຮ້າຍ ບັດນີ້ບາງຄົນໃຈຮ້າຍເນາະ ຢາກຕີຮອດເຈົ້າໜ້າທີ່ພຸ້ນ ເພາະວ່າມັນເກີດຄວາມຮຸນແຮງຢູ່ໃນຍົນ ເຮົາບໍ່ສາມາດຮູ້ໄດ້. ຄືບາງຄົນວ່າ ໂອ້ ຈັ່ງໃດກູກໍບໍ່ມີພີ່ມີນ້ອງລະ ແບບວ່າເລືອດຂຶ້ນໜ້າວ່າຊັ້ນຊະເນາະ. ມັນບໍ່ຮູ້ວ່າຄວາມທີ່ເຮົາໃຈຮ້າຍ ມັນບໍ່ສາມາດລະງັບອາລົມເຮົາໄດ້ ເຮົາອາດຈະເຮັດຄວາມຮຸນແຮງຕໍ່ເຈົ້າໜ້າທີ່ ແລ້ວເຈົ້າໜ້າທີ່ອາດຈະໃຊ້ສິດວ່າປ້ອງກັນໂຕ ໂດຍທີ່ເຮັດອັນຕະລາຍຕໍ່ເຮົາກໍເປັນໄດ້. ແມ່ນ ຄິດເບິ່ງເນາະ ຄົນຕັ້ງເປັນຮ້ອຍເນາະ ຜູ້ໂດຍສານຕັ້ງເປັນຮ້ອຍຢູ່ໃນຍົນ ຄືສົມມຸດວ່າຄັນເຈົ້າໜ້າທີ່ເຂົາເຈົ້າຄຸມບໍ່ດີ ໄປເປີດປະຕູສຸກເສີນເຮັດຈັ່ງໃດເນາະ? ທຸກຄົນກໍຈົບຊີວິດ. ແມ່ນໆ ເພາະວ່າບາງຄົນເຂົາເຈົ້າກໍຕັ້ງໃຈຢາກກັບບ້ານ ບາງຄົນກໍມີຄອບຄົວລໍຖ້າຢູ່ ແຕ່ວ່າຄົນຄົນໜຶ່ງແລກກັບຄົນຫຼາຍຮ້ອຍຄົນ ມັນກໍບໍ່ຄຸ້ມຄ່າເນາະ. ໄປ ເຮົາໄປເບິ່ງບັນຍາກາດວ່າມັນເປັນແນວໃດ.ເປັນແນວໃດພີ່ນ້ອງ ຫຼັງຈາກທີ່ເຮົາເຫັນພາບບັນຍາກາດ ເຮົາກໍພໍວາດພາບໄດ້ເນາະວ່າ ພີ່ນ້ອງລາວເຮົາທີ່ຖືກສົ່ງເມືອເມືອງລາວ ອາດຈະເປັນຄ້າຍຄື. ແມ່ນໆ ຈັ່ງໃດກໍຢ່າເນາະ ກໍໃຫ້ທຸກຄົນປອດໄພດີເນາະ. ແມ່ນໆ ໂຊກດີເນາະ ສຳລັບທີ່ຄົນກຳລັງເດີນທາງເມືອກັບບ້ານ. ເອົາ ເຮັດຕາມ ຟັງຄວາມເຈົ້າໜ້າທີ່ວ່າເຂົາເຈົ້າເຮັດຫຍັງ ຕ້ອງການແບບໃດເນາະ ກໍໄປຕາມຣູຂອງເພິ່ນຫັ້ນລະ. ແມ່ນ. ໂອເຄເນາະ. ໂອເຄ ພີ່ນ້ອງ ຖ້າຫາກວ່າມີຫຍັງເພີ່ມເຕີມ ເຮົາກໍຈະມາເລົ່າໃຫ້ທຸກຄົນໄດ້ຟັງເນາະ. ພໍ້ກັນໃໝ່ຄລິບໜ້າ. ບາຍບາຍ. ບາຍບາຍ.